ອັນນີ້ຄືເຮົາເສຍຫຍ້ານີ້ນະ. ເສຍຫຍ້າອ້ອມຂ້າງບໍລິເວນເພື່ອປູກ. ຫຼັງຈາກໄດ້ແລ້ວກໍເຮົາກໍຂຸດ ວ້າວ ທີ່ປູກປີເຮົາຕ້ອງຕັດ ເຮົາຕ້ອງຕັດປາຍກ່ອນ ແລ້ວເຮົາມາປູກກັນເລີຍນີ້ ມັນຊິອອກຜົນເປັນແບບໃດເນາະ. ເຮົາຈະມາປູກກັນເລີຍ ວ່າມັນຊິອອກຜົນເປັນຕົ້ນ ຫຼືວ່າເປັນໝາກ ຫຼືວ່າເປັນເຄືອ ໃຫ້ທຸກຄົນເບິ່ງນຳກັນເລີຍເນາະ. ອັນນີ້ກໍຂັ້ນຕອນໃນການປູກກໍສຳເລັດນີ້ນະ.